ສະບາຍດີພີ່ນ້ອງ ສະບາຍດີ ທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ແລ້ວກໍທາງຕ່າງປະເທດນຳພີ່ນ້ອງເອີຍເນາະ. ຝົນຕົກພີ່ນ້ອງເອີຍ ໂອ້ຍ ອາກາດຄຶ້ມໆ ພີ່ນ້ອງເນາະ ໜ້າກໍຄ່ອນຂ້າງຈະດຳແດ່. ໄປຫາໜໍ່ໄມ້ເມື່ອເຊົ້ານີ້ພີ່ນ້ອງເອີຍເນາະ ຫາໜໍ່ໄມ້ ຫາໜໍ່ໄມ້ຫາເຫັດ ມາກໍເລີຍອັນນັ້ນພີ່ນ້ອງ ມາກໍເລີຍອັນ ນະ ບ່າວລິຕັ້ງກ້ອງກ່ອນ ນີ້ ມາກໍເລີຍມາຫາສາວເທືອງພີ່ນ້ອງເອີຍເນາະ ບໍ່ໄດ້ມາຫາລາວແຕ່ດົນເຕີບແຮງແລ້ວໃດ໋ພີ່ນ້ອງເອີຍ ແຕ່ດົນເຕີບແລ້ວ. ເບິ່ງ ຈັດການກ້ອງກ່ອນ ຕັ້ງແຕ່ດົນເຕີບແລ້ວບໍ່ໄດ້ມາຫາລາວນີ້ນະ. ກໍມື້ນີ້ມີໂອກາດພີ່ນ້ອງເນາະ ມີໂອກາດດີເນາະ ດີໃນ ມີໂອກາດດີກໍເລີຍມາຫາລາວພີ່ນ້ອງເນາະ. ລາວກໍຢູ່ເຮືອນມື້ນີ້ ບ່າວລິໂທຖາມເບິ່ງແລ້ວ ບ່າວລິໂທຖາມລາວເບິ່ງແລ້ວວ່າ ລາວຢູ່ເຮືອນບໍ່ຫັ້ນນະ ປະມານນີ້ນະ. ບ່າວລິກໍເລີຍເດີນທາງເຂົ້າມາພີ່ນ້ອງເນາະ ມາແຈ້ງເລີຍເດີພີ່ນ້ອງ ເຮືອນສາວເທືອງນະ ພໍດີພຸ້ນລະ ຊ່າງວຽງດຳນາແລ້ວປະມານອາທິດໜຶ່ງ ທິດໜຶ່ງທິດປາຍເນາະ ຈັ່ງຊິໄດ້ພາກັນມາຕັ້ງພີ່ນ້ອງເນາະ. ແລ້ວເຮົາກໍຊິແລ່ນໄປເບິ່ງຊ່າງຢູ່ພຸ້ນອີກພ້ອມເນາະ ວ່າເພິ່ນເປັນຈັ່ງໃດແລ້ວ. ກະເງິນຄຳກຳແກ້ວທາງເອື້ອຍກັບແມ່ເພິ່ນກໍຝາກມາແລ້ວເດີພີ່ນ້ອງເນາະ ຝາກມາແລ້ວ ຊິໄປຈ່າຍຄ່າໄມ້ ໄມ້ກະເພິ່ນຍັງບໍ່ໄດ້ໂທມາບອກຢູ່ວ່າແລ້ວຫຼືບໍ່ແລ້ວຫັ້ນນະພີ່ນ້ອງເນາະ. ແຕ່ວ່າແປ້ນນະ ບ່າວລິໄປເບິ່ງແລ້ວ ຄືວ່າໄດ້ຫຼາຍແລ້ວເນາະ ແຕ່ລະອັນຫັ້ນນະ. ແລ້ວເຮົາກໍຈັ່ງໄປເລືອກເບິ່ງອີກທີ ວ່າໂຕໃດສາມາດເອົາໄດ້ ແລະ ໂຕໃດເອົາບໍ່ໄດ້. ເຮົາໄປຊື້ເຄື່ອງຊື້ຂອງ ເຮົາກໍຕ້ອງເລືອກເບິ່ງແມ່ນບໍ່ພີ່ນ້ອງ ວ່າໂຕໃດງາມບໍ່ງາມເນາະ. ແນວໃດເຮົາກໍໄດ້ສັ່ງເພິ່ນແລ້ວເດ້ພີ່ນ້ອງເອີຍ ເຮົາຕ້ອງລໍໃຫ້ໄດ້ເນາະ. ພໍດີວ່າຂ້າມໄມ້ມາກໍພໍດີທາງດ້ານຝົນມັນຊາແດ່ຈັກໜ້ອຍພີ່ນ້ອງເອີຍ. ຄັນຝົນບໍ່ຊານີ້ ເຮົາຕັ້ງເສົາໄປກໍຕັ້ງບໍ່ໄດ້ເນາະພີ່ນ້ອງເນາະ. ມັນຕ້ອງຝົນ ດຽວນີ້ມັນລະດູການຝົນຕົກລິນເນາະພີ່ນ້ອງ. ເອົ້າ ແຕ່ກ່ອນອື່ນກໍບ່າວລິຂໍຂອບບຸນຂອບຄຸນທາງແມ່ກົງວາລີກັບເອື້ອຍຈູລີຫຼາຍໆເດີ ໃຫ້ບ່າວລິເປັນສະພານບຸນໃຫ້. ເຮືອນຫຼັງນີ້ກໍຊິພະຍາຍາມເຮັດໃຫ້ດີທີ່ສຸດ. ຕອນນີ້ເງິນກໍມາຮອດມືບ່າວລິແລ້ວເດີ ນີ້ເດ້ ເງິນກໍໄດ້ເນາະ ບ່າວລິກໍອັນນັ້ນເນາະ 30 ປາຍລ້ານ ພີ່ນ້ອງເອີຍ. ເງິນນີ້ມາຕຽມຖ້າໃຊ້ອັນນັ້ນ ບໍ່ຮອດ 30 ປາຍຢູ່ນີ້ນະ ຢູ່ອັນນັ້ນອີກ ຍັງບໍ່ໄດ້ໄປເອົາອີກເດ້ພີ່ນ້ອງ ຍັງບໍ່ໄດ້ຖອນອີກເນາະ. ນີ້ກໍເປັນເງິນຕຽມຊິໄປຈ່າຍຄ່າໄມ້ພີ່ນ້ອງເອີຍ ຕຽມຊິໄປຈ່າຍຄ່າໄມ້. ສົມມຸດວ່າຄ່າໄມ້ແລ້ວນະ ມັນເຫຼືອເນາະ ເຮົາກໍຊິໄປຊື້ວົງກົບ ອັນນີ້ ຄັນມັນເຫຼືອນະ ຄັນບໍ່ເຫຼືອແລ້ວກໍແລ້ວໄປພີ່ນ້ອງ. ເຮົາຊິໄປຊື້ວົງກົບອີ່ຫຍັງເລີຍເນາະ ແປວ່າມາລະພ້ອມຊິຕັ້ງຂຶ້ນເລີຍຫັ້ນນະພີ່ນ້ອງ. ຕັ້ງຂຶ້ນລະ ກະວ່າເອົາໄມ້ມາປະກອບ ມີບໍ່ ມີອັນບູລອງຫັ້ນ ຕະປູເນາະພີ່ນ້ອງ ມີບູລອງ ແລ້ວກະຕະປູ ແລ້ວກະອີ່ຫຍັງຫຼາຍໆຢ່າງຫັ້ນແຫຼະ ເຮົາຊິຊື້ເພີ່ມເຕີມ ອຸປະກອນໃນການໃຊ້ງານເນາະພີ່ນ້ອງເນາະ. ອຸປະກອນໃນການໃຊ້ງານ. ຈັກສາວເທືອງໄປທາງໃດແລ້ວພີ່ນ້ອງເອີຍ ຈັກສາວເທືອງໄປທາງໃດແລ້ວ. ສາວເທືອງໄປໃສນໍ ມື້ນີ້ພີ່ນ້ອງເອີຍ. ອ່ະ ພີ່ນ້ອງ ບໍ່ເວົ້າຫຼາຍຢາຍຫ່າງຊະ ດຽວບ່າວລິຊິລົງນັ້ນກ່ອນ. ບໍ່ໄດ້ໄປຫາບ່າວຄຳຫຼ້າມື້ໜຶ່ງສອງມື້ແລ້ວ ບ່າວລິກໍໄດ້ ຈັກມີຄວາມເຄື່ອນໄຫວວ່າຈັ່ງໃດເນາະພີ່ນ້ອງເນາະ. ເພາະວ່າບ່າວຄຳຍັງບໍ່ໄດ້ຊື້ເຂົ້າຢູ່ ຝົນບໍ່ຢ່າຕົກ ແລ້ວກໍລາວບໍ່ທັນຍ້າຍຫັ້ນນະ. ບ່າວລິຖ້າໃຫ້ລາວຍ້າຍໄປກ່ອນເດີພີ່ນ້ອງເນາະ ເຮົາຈັ່ງຊິໄດ້ຊື້ເຂົ້າເຂົ້າໄປຫັ້ນນະ. ຄັນລາວບໍ່ຍ້າຍກໍຈັກລາວຊິໄວ້ໃສເນາະ ລາວຍ້າຍແລ້ວເຮົາຈັ່ງຊິຊື້ເຂົ້າເຂົ້າໄປສອບໜຶ່ງໃຫ້ລາວຫັ້ນນະ ຕາມຄຳສັນຍາເນາະພີ່ນ້ອງເນາະ. ມີເວລາແລ້ວເຮົາກໍຊື້ເຂົ້າໃຫ້ໄປເພິ່ນ ຕາມຄຳເວົ້າເຮົາຫັ້ນແຫຼະ ເຮົາບໍ່ໄດ້ຕົວະລາວດອກເນາະ. ຮະ ພີ່ນ້ອງ ບາດນີ້ຈັ່ງໃດກະ ດຽວເຮົາລົງໄປເລີຍ. ລາວຢູ່ຈັ່ງໃດສາວເທືອງ ເຮົາບໍ່ໄດ້ມາແຕ່ດົນແລ້ວເດ້. ແມ່ນລາວຈົນວ່າເຮັດເຮືອນໃຫ້ລາວແລ້ວບໍ່ເຈົ້າ. ທີ່ຈິງເຮົາບໍ່ຕົວະໃຜດອກພີ່ນ້ອງເອີຍ ຜູ້ຫຼັກຜູ້ໃຫຍ່ຝາກເງິນມາຮຽບຮ້ອຍແລ້ວ ນີ້ເດ້. ທາງກະເປື້ອນຊ້ຳພີ່ນ້ອງເອີຍ. ລັອກລົດໄວ້ ເຮົາຕ້ອງໄດ້ລັອກໄວ້ຕະຫຼອດເດ້ພີ່ນ້ອງເອີຍ. ບໍ່ຮູ້ວ່າສາວເທືອງໄປໃສ. ເອົ້າ ສະບາຍດີສາວເທືອງເດີ. ນີ້ແຫຼະພີ່ນ້ອງເນາະ ສາວເທືອງຢູ່ເຮືອນ ບໍ່ໄດ້ໄປຮັບຈ້າງ. ໂອ້ ຕົ້ນກະເພົາໄດ໋ນີ້. ນີ້ກໍຕົ້ນສົ້ມພໍດີນີ້ພີ່ນ້ອງ ສົ້ມພໍດີ ໃສ່ຫຼາຍສ່ຳໃດກໍພໍດີ ສົ້ມພໍດີ. ເສົາເຮືອນເນາະພີ່ນ້ອງ ເປັນໝັນແລ້ວເສົາເຮືອນນີ້. ສາວເທືອງຈົນວ່າເບົາລິຕົວະລາວແລ້ວ. ທີ່ຈິງເບົາລິບໍ່ໄດ້ຕົວະ ມັນກໍຕ້ອງລໍເວລາ ຢາກໄດ້ງາມຕ້ອງລໍພີ່ນ້ອງ. ອັນນີ້ ອັນນີ້ກໍໄດ້ ບລັອກແບັກກໍຄົບ. ເບົາລິວ່າເອົາໄມ້ມາລົງໄວ້ນີ້ກໍໄດ້ເນາະ. ວ່າສັ່ງໄມ້ກໍດົນໆ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດແຫຼະ ເຮົາໄດ້ສັ່ງເພິ່ນແລ້ວ ດົນກໍດົນນະ. ໂອ້ຍ ຂີ້ຕົມ ມີຂີ້ຕົມແທ້ນີ້. ສຽງຫຍັງນະ ໝາເຫົ່າບໍ່? ມາຮອດຫັ້ນບັດເຂົາ ອັນນັ້ນ ເຂົາໄຂປະຕູຕັນທາງລົດ ເຮືອນລຸງມືດນະ. ເອົ້າ ສະບາຍດີສາວເທືອງ. ເຮັດໃດ ບໍ່ໄດ້ໄປອັນນັ້ນບໍ່? ບໍ່ໄດ້ໄປໃສບໍ່? ບໍ່ ມື້ນີ້ບໍ່ໄດ້ໄປ. ໂອ້ ໂອ້ ນັ່ງກ່ອນ ນັ່ງກ່ອນ. ບໍ່ໄດ້ໄປຮັບຈ້າງຕິ? ໂອ້ ຈັກໜ້ອຍ FC ກໍວ່າຄືປາກແດງແທ້ ຊິວ່າຊິອີກ. ບໍ່ປາກແດງຈະໄດ້ເປັນຜູ້ສາວພີ່ນ້ອງເອີຍເນາະ. ຄົນເປັນຜູ້ສາວເນາະ. ຄັນຢູ່ເຮືອນແລ້ວກະແຕ່ງໂຕ ຄັນວ່າໄປເຮັດວຽກເຮັດງານແລ້ວກະ ໜ້າດຳເນາະ. ແມ່ນ ປ່ອຍປະລະເລີຍ ມັນບໍ່ມີເວລາແຕ່ງມັນ. ຢູ່ເຮືອນເຮົາກໍໄດ້ແຕ່ງ ແຕ່ງໜ້າແຕ່ງຕາ. ຄັນວ່າເຮົາໄປຂ້າງນອກ ໄປເຮັດວຽກເຮັດງານແລ້ວ ມັນບໍ່ມີເວລາແຕ່ງເດ້ ມັນຄາ ເພາະນຳວຽກນຳງານເດ້. ແມ່ນແຫຼະ. ເພິ່ນເວົ້າຫຍັງກັນອີກແລ້ວ? ເອີຍ ບໍ່ໄດ້ຈັກທິດແລ້ວ ຂ້ອຍບໍ່ໄດ້ເຂົ້າມາຫາເຈົ້ານີ້ ສອງທິດແລ້ວບໍ່ຈັກເນາະ. ແມ່ນ. ອາທິດສອງອາທິດແລ້ວບໍ່ຈັກ. ປະມານນັ້ນແຫຼະ. ບໍ່ໄດ້ເຂົ້າໄປຕັ້ງແຕ່ຂ້ອຍຊິກັບບ້ານພຸ້ນເນາະ. ໂດຍ. ບໍ່ໄດ້ເຂົ້າມາເລີຍພີ່ນ້ອງເອີຍ. ສາວເທືອງຊິວ່າຂ້ອຍຕົວະແລ້ວ. ບໍ່ ກໍບໍ່ໄດ້ ວ່າ ວ່າຂ້ອຍຕົວະວ່ານັ້ນແລ້ວ. ທີ່ຈິງຂ້ອຍນັ້ນແລ້ວ ເງິນຄຳກຳແກ້ວຂ້ອຍກໍໄດ້ມາເບິດແລ້ວ. ຄືມາຊື້ໄມ້ຊື້ຫຍັງຫັ້ນນະ. ບໍ່ໄດ້ວ່າ. ນັ້ນລະດູຝົນເນາະ. ຮູ້ຢູ່ ແມ່ນ ກໍຮູ້ຢູ່ວ່າວຽກ ໃນໜ້າທີ່ວຽກໜ້າທີ່ງານ ຍາມນີ້ມັນກໍຕ້ອງເປັນວຽກເປັນງານເນາະ ໃຜກໍຄາວຽກຄາງານ. ນັ້ນແຫຼະ ຂ້ອຍ ອັນນັ້ນ ວຽກງານຫຼາຍ. ແມ່ນ ກໍບໍ່ເປັນຫຍັງ. ຫຼືວ່າຂ້ອຍຕົວະແລ້ວບໍ່ໄດ້ໃດ໋. ບໍ່ ບໍ່ໄດ້ວ່າ. ບ່າວບອດຕິລາວເຂົ້າມາຢູ່ເນາະ. ໂດຍ. ຂ້ອຍບໍ່ໄດ້ເຂົ້າມາ ແຕ່ວ່າບ່າວບອດ ບ່າວບອດມາ ບ່າວບອດລາວກໍເຂົ້າມາຢູ່. ໂດຍ. ເດັກນ້ອຍເດ້ ຖ້າໄປໃສເບິດເດັກນ້ອຍ? ໝໍອ້າຍໃຫຍ່ໄປ ມື້ນີ້ໄປຊ່ອຍວຽກພໍ່ໝານ. ເອີ. ນີ້ ເມື່ອວານນີ້ແຫຼະ ພາກັນອອກໄປຊ່ອຍຜູ້ໃຫຍ່ບ້ານ. ເອີໆໆ ດຳນາບໍ່? ແມ່ນ ດຳນາ. ມື້ເທົ່າໃດເຂົາເຈົ້າຈ້າງຢູ່ນີ້? ກະຄັນບ່ອນອື່ນນະ ມື້ໜຶ່ງ 200,000 ແຕ່ວ່າອັນນີ້ແບບເຮົາຕ່າງຊ່ອຍເພິ່ນຫັ້ນນະ. ແມ່ບ້ານນີ້ກະຕ່າງຊ່ອຍເພິ່ນ ມື້ໜຶ່ງ 150,000 ເອົານຳເພິ່ນ. ຄັນບ່ອນອື່ນນະ 200,000 ໝົດ ກິນເຂົ້ານຳເຂົາ. ມັນເລີ່ມແພງຂຶ້ນດຽວນີ້ເນາະ. ແມ່ນ. ມັນເລີ່ມແພງຂຶ້ນໄດ໋ຊຸມື້ນີ້. ນີ້ໄປສາມສີ່ມື້ລຽນຕິດ ກະເລີຍມື້ນີ້ເຈັບແອວແຮງ ກະເລີຍຢູ່. ຮັບຈ້າງນະບໍ່ ສາມສີ່ມື້ລຽນຕິດ? ແມ່ນ. ເອີ ຄັນຈະຂ້ອຍເຂົ້າມາກໍບໍ່ຄ່ອຍເຫັນເຈົ້າດອກເນາະ. ໂດຍ. ນີ້ໃຄແນ່ ຂ້ອຍໂທຖາມເຈົ້າກ່ອນ. ຄັນບໍ່ຖາມຂ້ອຍກໍບໍ່ກ້າມາ ຄັນມ່ວນແລ້ວບໍ່ເຫັນເຈົ້າໃດ໋. ໂດຍ ແມ່ນແຫຼະ ມາກໍບໍ່ເຫັນໃຜຢູ່ເຮືອນແລ້ວ ມີແຕ່ເຮືອນລັອກກະແຈໄວ້. ເຖົ້າແກ້ວມາຢູ່ເຮືອນແລ້ວດຽວນີ້ແລ້ວເນາະ. ໂດຍ ມາຢູ່ເຮືອນແລ້ວດຽວນີ້ ດີ ດີ ດີ. ເຮົາກໍບໍ່ໄດ້ໄປໃສແລ້ວ. ເຂົ້າເພິ່ນກໍຊື້ໃຫ້ແລ້ວເດ້ເນາະ. ໂດຍ. ເປັນໃດເຂົ້າເຈົ້າເດ້ ຍັງຢູ່ຕິ? ຍັງຢູ່. ລຸງເດ້ ລາວໄປໃສລຸງ? ລຸງໄປດຳນາຮັບຈ້າງ. ເອີ ລາວກໍດຳນາໄດ້ຢູ່ເນາະ. ໂດຍ. ແຕ່ວ່າໄຖບໍ່ໄດ້ແມ່ນບໍ່? ແມ່ນ ໄຖບໍ່ໄດ້. ເອີ ໂອ້ ທາງເປື້ອນຂະໜາດເລີຍ. ເປື້ອນແຮງ ຄັນວ່າຍາມຝົນນີ້ນະ. ແມ່ນ ທາງເປື້ອນແຮງ. ຈົນມີໃຜຢາກກ້າເອົາລົດມາ ທາງເປື້ອນແຮງ. ຄຶ້ມບັດຝົນຕົກຊິລິນອີກບາດນີ້ເນາະ. ໂດຍ. ຊ່ວງຊິຕົກລິນຊ່ຳຝົນນີ້ນະ. ຕົກລິນນະ. ເດືອນນີ້ແຫຼະ ວ່າຊິໃຫ້ໄດ້ຕັ້ງກ່ອນພັນສາຕິ. ຍັງດົນບໍ່ພັນສານີ້ ເຂົ້າພັນສານີ້? ດົນເຕີບໃດ ເດືອນໜ້າບໍ່ຈັກ. ບໍ່ຮູ້ຄືກັນ. ເດີ ວ່າຊິໃຫ້ໄດ້ຕັ້ງກ່ອນເຂົ້າພັນສາ. ໂດຍ ເພາະວ່າຄັນໄດ້ ເຮົາໄດ້ຕັ້ງເສົາໄວ້ແລ້ວນະ ເຮົາເຮັດຕໍ່ໄດ້ຫັ້ນນະ. ຖ້າໄມ້ກ່ອນ ເລື່ອຍໄມ້ກໍຈັກໄປໄດ້ ຄືເຫິງກໍຈັກກະເດຍ. ກໍບໍ່ຕິເພິ່ນແຫຼະ ຜູ້ ຢ້ານນຳ ເລື່ອຍໄມ້ກໍເພາະວ່າຍາມໄຮ່ຍາມນາ ຍາມຝົນບໍ່? ແມ່ນ ຍາມຝົນກໍວ່າແມ່ນ ກໍໄຮ່ນາເດ້ບາດນີ້ ເພິ່ນກໍດຳໄຮ່ດຳນາກັນ. ເພື່ອເອົາແລ້ວຊິໃຫ້ເພິ່ນແກ່ມາສົ່ງອີກ ບໍ່ງ່າຍ. ອົດເອົາແລ້ວເຈົ້າກໍໄດ້. ໂດຍ ຍັງອົດໄດ້ຢູ່. ມີເຮືອນຢູ່ຢູ່ເດ້. ໂດຍ ອົດໄດ້ຢູ່ ເປັນຫຍັງ. ດົນແດ່ຢ່າມັນເນາະ ຄັນແນມໄດ້ ເພາະວ່າຕ້ອງຄ່ອຍເປັນຄ່ອຍໄປຫັ້ນແຫຼະ. ເຫັນຊ່ຳນີ້ກໍດີໃຈແລ້ວ. ໄດ້ຢູ່ດອກ ເງິນຄຳກຳແກ້ວຂ້ອຍກໍໄດ້ມາແລ້ວເດ້. ໂດຍ ບໍ່ແມ່ນວ່າເພິ່ນບໍ່ທັນນັ້ນໄດ໋ພີ່ນ້ອງເນາະ ເພິ່ນບອກໃຫ້ເຈົ້າໃຈເຢັນໆ. ໂດຍ ຜູ້ຢາກໄດ້ກໍຮູ້ຈັກລໍໃຫ້ເປັນ. ແມ່ນແຫຼະ ບໍ່ຕິເພິ່ນແຫຼະ. ແມ່ນ ຄືຂ້ອຍໄປສັ່ງໄມ້ນີ້ລະ ຂ້ອຍກໍລໍ ຕ້ອງລໍເພິ່ນແລ້ວພຸ້ນແຫຼະ. ແມ່ນ ເພາະວ່າເຂົາເລື່ອຍແລ້ວ ເຮົາກໍຕ້ອງໄດ້ໄປເລືອກເບິ່ງອີກ ວ່າໂຕໃດຜ່ານມາດຕະຖານ ເຮົາຊິເອົາບໍ່. ຄັນໂຕໃດ ສົມມຸດວ່າມັນບໍ່ໄດ້ ບໍ່ພຽງພໍ ເພິ່ນເລື່ອຍໄດ້ບໍ່ພຽງພໍ ເຮົາກໍຊິໄປເອົາຕື່ມຢູ່ຮ້ານບັດນີ້. ໂດຍ ນະ ເຮົາໄດ້ສັ່ງເພິ່ນແລ້ວເນາະ. ເຮັດແນວໃດລະ ແນວມັນໃດ. ເຫັນຊ່ຳນີ້ກໍດີໃຈແລ້ວຈ້ະ. ເສົາກໍໄດ້ເດ້ ເຄິ່ງດຶງຢູ່ ບລັອກກໍໄດ້ແຫຼະ. ໂອ້ ເບິດຫຼາຍເຕີບໄດ໋ນີ້ກໍໄດ້. ໄມ້ອີກ ຊາມໄດ້ໄມ້ໄວ້ຄູ່ເສັ້ນ 30 ປາຍລ້ານ ຊາວວ່າເກືອບ 30 ພຸ້ນລະ ໄມ້ກໍນະ ມັນບໍ່ຖືກໆໃດ໋. ບັດແລ້ວວົງກົບອີກບາດນີ້ເນາະ ວົງກົບອີກ ຕະປອກຕະປູອີກ ຝາເຊີລ່າ ໂອ້ ສຸດຍອດ ຫຼາຍ ຫຼາຍແນວອັນນັ້ນນະ ແນວໃຊ້ຈ່າຍ ແນວໃຊ້ຈ່າຍນະບໍ່ອຶດເລີຍ. ໄປດຳນາຮັບຈ້າງເນາະ ລູກເຕົ້າເຈົ້າກໍເນາະ ແຕ່ລະມື້ເນາະ ດຳນາ ພາກັນສູ້ຊົນຊີວິດ. ມື້ວານສອງສາມມື້ນີ້ກະໄປເບິດຄອບຄົວເລີຍ ຄຸບກັນໄປເລີຍ ຄຸບກັນໄປເລີຍ. ໝໍນ້ອຍເດ້ ໝໍຢູ່ກັບໃຜ? ເອົາໄປນຳບໍ່? ເອົາໄປຫຼິ້ນຂີ້ຕົມຢູ່ນາພຸ້ນບໍ່? ເອີ ໄປເຮັດນາ ໄປຊ່ວຍວຽກຜູ້ໃຫຍ່ບ້ານນະ ເອົາໄປນຳ. ໄປບ່ອນອື່ນແລ້ວປະເຂົາຢູ່ເຮືອນ ໃຫ້ເຂົາເອົາກັນເອງນີ້. ໂດຍ ປະໝໍແວ່ນບໍ່ຢູ່ນຳ? ບໍ່ແຫຼະ ໝໍທົດສະກັນ. ເອີຍ ທັດສະພົນ ທົດສະກັນໄປນຳດຳນາ. ເອີ ໝໍຕົວນ້ອຍນະເນາະ. ແມ່ນ. ທັດສະພົນລະຢູ່ນຳນ້ອງ. ນາເຈົ້າໄດ້ໃສ ເທີ ຢູ່ໃສ ນາຊຸມເຈົ້ານະ? ບໍ່ມີ. ແຕ່ເກົ່າເຈົ້າເຮັດນາໃຜ? ໄປເຮັດນາປະຫວ່າງເຂົາ. ເອີ ແບບວ່າເວລາເຂົາເຈົ້າປະນາແລ້ວໄປເຮັດນາແລ້ວປັນເຂົ້າເຂົາເຈົ້ານະບໍ່? ໂດຍ. ວ່າຖ້າເຈົ້າມີນາໄດ້ຂ້ອຍ ບໍ່ມີ. ຖ້າເຈົ້າເປັນຄົນໂຍກຍ້າຍມາແຕ່ໄກບໍ່ແຕ່ກີ້? ແຕ່ບ້ານປາໄຫຼກົກຕານ. ຢູ່ໃສເນາະ ທາງບ້ານນາບໍ່? ທາງພີ້ບໍ່ຮູ້ຄືກັນ ເພາະວ່າຢູ່ແຕ່ພີ້ແຕ່ຍັງນ້ອຍໆຫັ້ນນະ. ໜ້າຈະພາກບ້ານນາ. ຄັນຖາມອ້າຍແລ້ວລາວຮູ້ ເພາະວ່າອ້າຍລາວຊິໃຫຍ່ກວ່າເດ້ ລາວຊິຮູ້ຈັກເບິດເດ້. ໂນນປາໄຫຼທາງນັ້ນແມ່ນບໍ່? ບ້ານປາໄຫຼກົກຕານ. ທາງໃດເນາະບັດນີ້? ບໍ່ແມ່ນບໍ່ ທາງອັນ ອີຫຍັງ ຕະຫຼາດກົກລາງ ຕະຫຼາດອັນນີ້ນີ້ນະ ຕະຫຼາດດົງ ຕະຫຼາດນີ້ບໍ່ແມ່ນບໍ່? ຈັ່ງວ່າເດີ. ອັນນີ້ກໍຖາມອ້າຍແຫຼະ ລາວຮູ້. ຂ້ອຍບໍ່ຮູ້ ເພາະວ່າຂ້ອຍມາຢູ່ພີ້ແຕ່ນ້ອຍໆ ແມ່ເພິ່ນຕາຍປະແລ້ວເພິ່ນກໍຮຸບມາຢູ່ພີ້ເດ້. ເອີ. ກໍມາຝາກນຳພໍ່ເຖົ້າຢູ່ພີ້. ຕອນຕະກີ້ພໍ່ເຖົ້າກໍຢູ່ພີ້ເດ້ຊະ ດຽວນີ້ເພິ່ນກໍບໍ່ຢູ່ນຳ ແລ້ວກໍຢູ່ໄປແບບນີ້ແຫຼະ. ຍ້າຍມານຳໃຜເຈົ້າ? ມາພໍ່ເຖົ້າບໍ? ແມ່ນ ພໍ່ເຖົ້າ ຍ້າຍມານຳພໍ່ເຖົ້າ. ຕ້ອງເຂົ້າໃຈໄດ້ພີ່ນ້ອງເອີຍ ວ່າຄົນໃນໝູ່ບ້ານນີ້ນະ ສ່ວນມາກນະ ເພິ່ນຊິເປັນຄົນໂຍກຍ້າຍມາ ຍ້າຍມານຳປູ່ຍ່າ ພໍ່ເຖົ້າແມ່ເຖົ້າ ແລ້ວກໍຢູ່ເລີຍເຫິງເນາະ. ໂດຍ. ຍ້າຍມາແຕ່ນ້ອຍໆ ຍ້າຍມາແຕ່ນ້ອຍ ໆ ກໍເປັນຄົນບ້ານນີ້ເລີຍບາດນີ້ ຢູ່ເຫິງເດ້. ຝົນນີ້ກໍຕົກແຊບໆ ແຊບໆ ແຊບ. ຕົກແຮງ ມັນເປັນແນວໃດວະ? ຫຼາຍ ໄດ້ເງິນຫຼາຍແລ້ວ ເຈົ້າເທື່ອໄປຮັບຈ້າງຊຸມື້. ກໍພໍໄດ້ໃຊ້ຈ່າຍ. ແຕ່ລະປີກໍແບບນີ້ບໍ່? ແມ່ນ ແຕ່ລະປີກໍໄປແບບນີ້. ຖ້າເປັນຍາມດຳນາ ດຳນາກໍໄປດຳນາ ຍາມກ່ຽວເຂົ້າກໍໄປກ່ຽວເຂົ້າ. ກ່ຽວເຂົ້າ ຍາມກ່ຽວເຂົ້າກໍໄປກ່ຽວເຂົ້າ ຍາມຫາໜໍ່ໄມ້ກໍຫາໜໍ່ໄມ້ ຍາມຂຸດຈິຫຼໍ້ກໍຂຸດຈິຫຼໍ້. ບໍ່ໄດ້ຢູ່ເພິ່ນນະ. ຂະໜາດໄປຢູ່ແບບນີ້ໝູ່ກໍຍັງວ່າຄ້ານ. ຮະ? ອີ່ຫຼີເດ້. ຄັນມື້ໃດເຮົາພັກໝູ່ກໍແນມເຫັນວ່າເຮົາຄ້ານບາດນີ້. ໂຍ ໄປຄູ່ມື້ຫຼາຍກໍບໍ່ໄດ້ແຫຼະ ເຮົາບໍ່ພັກຈັກດີ້. ໂດຍ ກໍຕ້ອງມີເວລາພັກແດ່ ໄປຄູ່ມື້ຫຼາຍມັນກໍບໍ່ໄຫວ. ຍາມເຮົາພັກໝູ່ບັດແນມເຫັນ ບັດຍາມເຮົາໄປໝູ່ກໍແນມບໍ່ເຫັນ. ຍາມເຮົາໄປ ໝູ່ລະກໍເລີຍວ່າເຮົາຄ້ານ ເອີ ຄ້ານກໍຢ່າມັນວ່າ ໃຜຈະວ່າແນວໃດກໍວ່າ. ໂອ້ ເດັກນ້ອຍມັນຫຼິ້ນນຳກະທິງເນາະ. ໂດຍ. ຫຼິ້ນນຳກັນ. ໝໍນ້ອຍນະ ຕົກລົດໄຖນະກໍໜ້າຫວາຍເບິດແຫຼະ. ລົດໄຖຂັບຢູ່ນີ້ບໍ່? ແມ່ນ ລົດໄຖຂັບຢູ່ນີ້. ເອົາເດ້. ຕົກເມື່ອວານ ດີແຕ່ບໍ່ຕາຍເພິ່ນ. ເຈົ້າລະຈະເປັນຈັ່ງຊັ້ນເນາະ. ແບບແມ່ລົງໄປຊື້ຂອງກິນນະ ແລ້ວເພິ່ນບັດຢືນ ອ້າຍບັດເປັນຜູ້ຂັບລົດໄຖ ອ້າຍນະເປັນຜູ້ຂັບລົດໄຖ ເພິ່ນບໍ່ຈັກວ່ານ້ອງຢືນ ແລ້ວກໍຂັບໄປຕໍ່ເລີຍ ແລ້ວກໍພໍດີເພິ່ນກໍປີ້ນລັງກາລົງເລີຍ ໜ້າຫວາຍເບິດ. ບໍ່ໄດ້ຫາໜໍ່ໄມ້ຕິດຽວນີ້? ດຽວນີ້ນະ ໝູ່ຍັງບໍ່ວ່າງເດ້. ຍັງບໍ່ແລ້ວເນາະ. ແມ່ນ. ເອື້ອຍເປມລາວຍັງບໍ່ແລ້ວຢູ່ ແຕ່ເກົ່າກໍໄປແຕ່ກັບລາວນະບໍ່? ແມ່ນ ມີແຕ່ໄປກັບລາວຫັ້ນແຫຼະ ມີແຕ່ໄປກັບຍາຍເປມເພິ່ນຫັ້ນແຫຼະ. ຄັນບໍ່ມີລາວກໍບໍ່ມີຜູ້ພາໄປ ແລ້ວກໍບໍ່ມີລົດໄປ ມີແຕ່ໄປກັບລາວ ໄປທາງໃດກໍໄປກັບລາວ. ດີແຮງໄດ໋ເພິ່ນນີ້ນະ ໄປທາງໃດມີແຕ່ ມີແຕ່ຊວນລາວ. ແມ່ນ ຍອມຮັບວ່າລາວດີ. ສົມຄວນແລ້ວ ອັນລູກເຈົ້າໄປຊ່ອຍວຽກແລ້ວເນາະ. ແມ່ນ ນີ້ກໍໄປຊ່ອຍວຽກລາວແຫຼະ ດຽວນີ້ກໍຊ່ອຍຊື່ໆ ແລ້ວບໍ່ໄດ້ເອົາເງິນເອົາຄຳນຳລາວດອກ. ໂດຍ ສະບາຍດີ. ບໍ່ໄດ້ເອົາເງິນເອົາຄຳນຳລາວດອກ ເອົາຊ່ອຍລາວຊື່ໆ. ແລ້ວບໍ່ດີ ດຳນາບໍ່ດີ. ຍັງບໍ່ແລ້ວດອກ ຝົນກຳລັງຕົກ. ລາງເທື່ອເພິ່ນກໍເອົາເຂົ້າໃຫ້ບໍ່? ກະລາງເທື່ອເພິ່ນກໍເອົາໃຫ້ ລາງເທື່ອກໍລູກໄປ ລາງເທື່ອບັດລູກບັດໄປຫັ້ນກໍໄດ້ກິນ ແລ້ວກໍເພິ່ນບໍ່ໃຫ້ກໍຢ່າເພິ່ນຫັ້ນນະ. ເພາະວ່າລູກເຮົາໄປບັດໄດ້ກິນຫັ້ນນະ. ໄປບັດກິນນຳເພິ່ນເນາະ. ແມ່ນ. ນີ້ລະ ຊ່ອຍຫຍັງ ຄັນເຮົາຊິເອົາຫວັງເອົາແຕ່ຄ່າຈ້າງກໍບໍ່ໄດ້ເດ້. ແມ່ນ ແລ້ວແຕ່ເພິ່ນຫັ້ນນະ ຄັນເພິ່ນບໍ່ໃຫ້ກໍບໍ່ເອົາ ກໍລູກເຮົາໄປບັດຍັງໄດ້ກິນ ເພິ່ນຍັງວ່າ ເອີ ຄິດເຫັນຢູ່ຫັ້ນນະ. ເຮົາບໍ່ໄດ້ໄປຊ່ອຍເພິ່ນ ເພິ່ນກໍຍັງໃຫ້ກິນນະ. ຍອມຮັບວ່າລາວດີ ປະມານກັບເມຍລາວນະ ລາວດີແຮງ. ນ້ຳໃນແຕ່ລະເທື່ອບໍ່ມີກໍມີແຕ່ໃຊ້ນຳລາວ ລາງເທື່ອລາວກໍເອົາເງິນຄ່າໄຟ ລາງເທື່ອລາວກໍບໍ່ເອົາ. ເທື່ອເຮົາມີລາວກໍເອົາເນາະ. ແມ່ນ. ຍອມຮັບ ເປັນຫັ້ນເປັນນີ້ ເຈັບໄຂ້ໄດ້ພະຍາດກໍເຂົາພາໄປ ໄປໂຮງໝໍບໍ່? ແມ່ນ ກໍໄດ້ເຂົາຫັ້ນແຫຼະ. ດີ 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 ກໍເລີຍບອກລູກວ່າ ເອີ ຄັນວ່າອັນນີ້ກໍໄປຊ່ອຍເພິ່ນລູກເອີຍວ່າ ມີວຽກມີງານຫຍັງເພິ່ນໃຊ້ຫຍັງໃຫ້ໄປ ຍາມເຮົາເຈັບເປັນເອັນ ແມ່ນ ເພິ່ນຍັງເບິ່ງຫັ້ນນະ. ບໍ່ ເຮົາຄວາມດີນະແຕ່ລະອັນເນາະ. ໂດຍ. ປັນຫຍັງ ບໍ່ເບິ່ງ ບໍ່ແພ້ຄວາມດີດອກ ແຕ່ລະຢ່າງນະ ມີແຕ່ວ່າເຮົາສູ້ຊີວິດໄປ. ໂດຍ. ມີແຕ່ວ່າອົດທົນເອົາ ຈັກມື້ໜຶ່ງກໍແລ້ວດອກເຮືອນນະ ບໍ່ແລ້ວປີນີ້ກໍປີໜ້າໄປຊັ້ນແຫຼະ. ໂອເຄເດີ ສາວເທືອງ ບັດນີ້ດຽວຊິຂໍໂຕກ່ອນ ບັດນີ້ມີວ່າຢູ່ດີມີແຮງ. ໂດຍ. ບໍ່ໄດ້ເຂົ້າມາດົນລະ ເຂົ້າມາຈອບ. ໂດຍ ໂດຍ. ຈັກໜ້ອຍເຈົ້າຊິວ່າຂ້ອຍຕົວະໄດ໋. ບໍ່ໄດ້ວ່າດອກ. ໂດຍ ໂອເຄ ສະບາຍດີ ສະບາຍດີ. ຢູ່ດີມີແຮງເບົາ. ໂດຍ ດີ ພີ່ນ້ອງ ສາວເທືອງລາວປາກແດງໄປຮ້ອຍ ຈັກໜ້ອຍ FC ກໍຊິວ່າແຫຼະ. ໂອເຄ ພີ່ນ້ອງເດີ ຈັ່ງໃດກໍຢູ່ດີມີແຮງ. ໂອ້ ທີ່ໝອງຄ່ຳມາແລ້ວ ລົດເບົາອີ່ຫຼີ. ພີ່ນ້ອງ ສຳລັບຄລິບນີ້ ເບົາອີ່ຫຼີຊິຂໍໂຕກ່ອນ ຝາກກົດໄລກົດແຊແດ່ເດີ ພີ່ນ້ອງ ກົດຕິດຕາມນຳ. ຂອບບຸນຂອບຄຸນເອື້ອຍຈູລີກັບແມ່ກົງວາລີທັງສອງທ່ານ. ເບົາອີ່ຫຼີຊິພະຍາຍາມເຮັດໃຫ້ດີທີ່ສຸດເດີ ຈັ່ງໃດກໍໄດ້ເນາະ. ສະບາຍດີ.